ເບິ່ງພໍ່ຈະດັງໄຟ ແກງເຫັດ ໂອ້ ລູກກິນເຂົ້າສວຍເນາະ. ອັນອີ່ພໍ່ ເມື່ອຄືນນີ້ລູກຄືເຫັນອີ່ພໍ່ໄປສວນຫັ້ນນະ ອີ່ພໍ່ໄປເອົາຫຍັງ? ໄປເອົາໝາກຫຸ່ງກະຈັ່ງວ່າ. ເອົາ ໄປເອົາໝາກຫຸ່ງ ອີ່ພໍ່ຄືເອົາໄຟສາຍໄປນຳ? ບໍ່ເອົາໄຟສາຍໄປ ມັນຈະເຫັນຄວາມມືດ. ຈະມືດໄດ້ຈັ່ງໃດເນາະ ໄປເອົາໝາກຫຸ່ງ. ອ້າວ ລູກກໍໄດ້ ກະຈະເອົາໄປບໍ່ນາ ໄປເອົາໝາກຫຸ່ງ ມັນມືດກະຈະເອົາໄປບໍ່ນາໄຟສາຍ. ເອົາ ແນວໝາກຫຸ່ງ ມັນກະຊິຫຸ່ງ. ໂອ້ ລູກກະຢ່າຂີ້ສໍ້ຢູ່ນີ້ເຖາະອຶ. ຊິສໍ້ຈັ່ງໃດ? ຊັ້ນກໍບໍ່ຕ້ອງເອີ້ນໝາກຫຸ່ງຫັ້ນນະ. ອັນນັ້ນແມ່ນຊື່ມັນຊື່ໆວ່າໝາກຫຸ່ງຫັ້ນນະ. ເອົາ ໝາກຫຸ່ງມັນກະຊິຫຸ່ງຕົວະ ບໍ່ໄດ້ສໍ້. ໂອ້ຍ ຜູ້ໃດທີ່ຢາກໄດ້ດິນຈັດສັນຫັນມາທາງນີ້. ດິນດີດິນງາມ ນ້ຳບໍ່ຖ້ວມ ໂຄງການດິນຈັດສັນແບ່ງຂາຍ ໂຄງການໃຫຍ່ຢູ່ນະຄອນຫຼວງວຽງຈັນ ເທດສະບານເມືອງ. ແລ້ວກໍໂຄງການນີ້ແມ່ນຊື່ວ່າເມພຣີມຽມ ທໍ່ນັ້ນ ຜ່ອນກໍໄດ້ ສົດກໍໄດ້ ຈ່າຍສົດຈ່າຍຜ່ອນ ບໍ່ຕິດຕະກຸນເງິນບາດ ເງິນກີບ ເງິນດອນລາ. ຜູ້ໃດມາກ່ອນໄດ້ກ່ອນ ຜູ້ໃດມາຊ້າໄດ້ຢູ່ທາງຫຼັງ. ຄັນຜູ້ໃດບອກບໍ່ຟັງ ບໍ່ໄດ້ຍິນຢູ່ ບໍ່ຕ້ອງເຊົ່າເຮືອນ ບໍ່ຕ້ອງເຊົ່າຫ້ອງ ເພາະວ່າດິນເຂົາເຮືອນເຂົາ. ຫັນເຮົາມາເອົາດິນທາງນີ້ແລ້ວ ປຸກຕູບຢູ່ກໍໄດ້ ຕັ້ງເຮືອນໃຫຍ່ກໍດີ. ມີເງິນເທົ່າໃດແທກເອົາເທົ່ານັ້ນ ບໍ່ຕິບ້ານນອກຄອກນາ ຢູ່ບ້ານລຸ່ມບ້ານເທິງ ຢູ່ແຂວງໃດກໍແລ້ວແຕ່ ບໍ່ວ່າແຕ່ອີ່ພໍ່ອີ່ແມ່ ບໍ່ວ່າແຕ່ຈະເປັນພະນັກງານ ທະຫານ ຕຳຫຼວດ ທຸກຄົນ ພວກແມ່ຄ້າຊາວຂາຍ ກຳມະກອກ ກຳມະກອນກໍຜ່ອນໄດ້ ສະຖານທີ່ໃດກໍບໍ່ຕິເດີພີ່ນ້ອງ. ຈັບຈອງໄດ້ໂດຍດ່ວນ ສົນອົກສົນໃຈທັກມາຫາເຮົາ ຈະແບ່ງໃຫ້ ຂາຍມາດຕະຖານ ແລ້ວຄົບມື້ໃດ ມີໃບຂອບທອງໃຫ້ລຽບຮ້ອຍ ບໍ່ຫຍຸ້ງບໍ່ຍາກບໍ່ລຳບາກເດີພີ່ນ້ອງເດີ. ຟັງຄວາມເຮົາດ່ວນ.